ໂອ້ ພີ່ນ້ອງເນາະ ເຢັນເດ້ ເຢັນເດ້ມື້ນີ້ເນາະ. ໂອ້ຍ ອອກແດດກໍຮ້ອນ ເຂົ້າຮົ່ມກໍເຢັນເນາະ. ພົບພໍ້ກັບບ່າວບຸນສາລະວັນເນາະ ບໍ່ໄດ້ໄປທາງໃດພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ນັ່ງຈົ່ມຢູ່. ເຮັດແນວໃດຈັ່ງວ່າຊິຈົ່ມແທ້? ຊິຂຶ້ນຫຼືບໍ່? ໃສ່ນີ້ລະ. ໃສ ກໍຄົນຂີ້ກົບໂດບ ໃຊ່ແຫຼະ. ໂອ້ ເນາະ ຈົ່ມສາວລຳເພັນ. ອໍ ຈົ່ມສາວລຳເພັນ. ສາວລຳເພັນ ເພິ່ນເປັນແນວໃດ? ໂທມາ. ໂດຍ ເພິ່ນວ່າ ເຂົາສູນໄຟຟ້າມາຕັດໄຟແຫຼະ. ອ້າວ ເຂົາໄປເຕືອນລາວນະ. ຄືວ່າຕັດ ຍັງບໍ່ໄດ້ຈ່າຍຄ່າໄຟບໍ່? ຂ້ອຍຖາມວ່າ ເຈົ້າຈ່າຍຄ່າໄຟແລ້ວບໍ່? ລາວວ່າ ຈັກຈ່າຍບ່ອນໃດລະ ຈັກຊິໄປຈ່າຍບ່ອນໃດ ກູເຫັນເຂົາມາເກັບລາວວ່າ. ບາດນີ້ລະ ຕັ້ງແຕ່ຕອນໃດເຈົ້າເອົາໄຟເຂົ້າເຮືອນນະ? ບອກວ່າ ຕັ້ງແຕ່ 2 ປີ ຍັງບໍ່ໄດ້ຈ່າຍໄຟເລີຍວ່າຊັ້ນ. ບໍ່ຈ່າຍໄຟຈັກເທື່ອ. ໂອ້ຍເນາະ ຮຽບຮ້ອຍແລ້ວວ່າ. ເຮົາກໍຕ້ອງໄດ້ເຂົ້າໃໝ່ບໍ່ບາດນີ້ ຫຼືເພິ່ນເປີດໃຫ້ຊື່ ໆ? ມີແຕ່ເຮົາໄປຈ່າຍເງິນ ຕົວທີ່ເຮົາບໍ່ໄດ້ໃຊ້ ທົບໆກັນມາແລ້ວກໍ ຕິດໃຫ້. ໂດຍໆເນາະ ຖອນອອກຊື່ໆ ຕັດອອກ. ໂດຍ ເນາະ ແຕ່ສາຍຟືນສາຍໄຟຍັງຄືເກົ່າ ເພິ່ນລະງັບໄວ້ຊື່ເນາະ. ຈ່າຍເງິນຢູ່ຫ້ອງການ ແລ້ວກະ ເພາະເພິ່ນບອກຢູ່ວ່າ ມີເງິນຈ່າຍຄ່າໄຟບໍ່ 500,000 ກີບ ລາວວ່າ. ຖ້າມີເງິນ 500,000 ກີບ ຕອນນັ້ນເພິ່ນກໍບໍ່ຕັດດອກ. ໂດຍໆ 500,000 ໜຶ່ງເນາະ 2 ປີ 500,000 ກະ ໂອ້ຍ ຖືວ່າຄັກຢູ່ເດ້ເນາະ ຄຸ້ມຢູ່ເດ້ເນາະ. ໂອ້ ເພາະວ່າລາວບໍ່ເຄີຍຖາມລາວແລ້ວວ່າ ຄ່າໄຟນະ ມັນບໍ່ຫຼາຍ ເຮົາກໍເລີຍບໍ່ເກັບ. ໂດຍ ປະມານ 4-5,000 ກີບ ອີ່ຫຍັງມັນນະ ຕໍ່ເດືອນນະ. ເຄີຍທົບໄວ້ເນາະ. ມັນກໍລືມເລີຍ ໄປເລີຍບາດນີ້ ປະມານນັ້ນລະວະ. ວ່າຊິມາຊວນໄປກິນອັນຕຳຕີນໄກ່ຢູ່ເຮືອນເດ້. ຕຳຕີນໄກ່ບໍ່? ໂດຍ ໃສ່ເຂົ້າປຸ້ນ ມື້ຄືນນີ້ກໍກິນແລ້ວ ມື້ຄືນນີ້ກໍ ບໍ່ ຄັກແລ້ວຊະ ຊວດແລ້ວຮ້ອນຊິເນາະ. ເນາະ ໃຈຢາກມາກິນຢູ່ພີ້ນີ້ ເຢັນໆນີ້. ຄືພານ້ອງຈຸກມາກິນພີ້ ເຢັນຊ່ຳ. ຖາມລາວໄປ ຢູ່ເຮືອນມັນຮ້ອນແດດອີ່ຫຼີເດ້. ຢູ່ເຮືອນເຈົ້າຮ້ອນອີ່ຫຼີ ນີ້ແຫຼະ ເຂົາເອົາເຫຼັ້ມມາຫຍັງຢູ່ ໄປ ຮົ່ມເງົາໄປເລີຍເນາະ. ໂດຍ ໃຫ້ແມ່ນ້ອງນິວໂທຊວນ ມານັ່ງກິນຢູ່ພີ້. ເພິ່ນລອງໂທຊວນເບິ່ງ ເນາະ ນັ່ງຫຼິ້ນຢູ່ພີ້ດີກວ່າ ເຢັນສະບາຍ. ເນາະ ມັນເຢັນເດ້ ຢູ່ນີ້ ຢູ່ເຮືອນນະບໍ່ໄຫວ ຮ້ອນ ປົບໜີກໍຮ້ອນ. ເນາະ ພີ່ນ້ອງ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ຮ້ອນແດດພີ່ນ້ອງເອີຍ ບໍ່ໄດ້ໄປໃສມື້ນີ້ ຫາຊົນຮົ່ມຊົນເງົານຳໜ້າບ່າວບຸນສາລະວັນເພິ່ນເນາະ. ຟັງເບິ່ງມື້ອື່ນ. ໂດຍ ມື້ອື່ນແຕ່ເຊົ້າບໍ່? ອາດຈະເຊົ້າແນ່ໆເນາະ ເພາະວ່າມີຄລິບລົງ. ໂດຍ ຢູ່ນີ້ຢູ່ບ້ານ ແຕ່ມື້ລະຄລິບກໍຍັງຫາຍາກພີ່ນ້ອງເນາະ. ວານນີ້ກໍແກງອັນໜໍ່ຫວາຍເດ້ ໜໍ່ຫວານ ວານນີ້ບໍ່ໄດ້ເຈົ້າແກງແລ້ວຈ້າ ໜໍ່ຫວານວານນີ້ນະ. ຍັງຢູ່. ໂອ້ ຍັງບໍ່ໄດ້ແກງຢູ່. ເພິ່ນວ່າບໍ່ຕ້ອງຕົ້ມອັນນັ້ນອອກກໍໄດ້ ລຸງເຫີມວ່າ ຂ້ອຍຕົ້ມໃສ່ເລີຍ ຂົມອຳລຳ ຊ່ຳໝາເພ້ຍ. ຄັກແທ້ເນາະ. ແກງຊີ້ໂຄງໝູ. ແບ່ງມາໃຫ້ທາງລຸງຈັນ ເພິ່ນກໍແຊບ ເພິ່ນວ່າໄດ໋. ໜ້າຫຍໍ້ເຂົາລາວກະ ມັນຂົມພີ່ນ້ອງເນາະ ມັນຂົມ ແຕ່ວ່າລົດຊາດແຊບຢູ່ ແຕ່ວ່າມັນຈະຂົມໜ້ອຍໜຶ່ງເນາະ. ແມ່ນ ເຮົາກໍບໍ່ເຄີຍກິນຈັກເທື່ອນະ ເນາະ. ໜໍ່ຫວານເພິ່ນເອີ້ນນະ ທາງລຸງເຫີມວ່າຕົ້ມ ບໍ່ຕ້ອງອັນນັ້ນດອກ ເພິ່ນວ່າ ບໍ່ຕ້ອງກິນນ້ຳອອກ ເພິ່ນວ່າ ແກງເລີຍ ເພິ່ນວ່າ. ຕົ້ມກະດູກໝູລົງກ່ອນ ກະນຳເລີຍບາດນີ້. ຂົມອຳລຳ ຂົມອຳລຳເນາະ. ໂດຍ ຊິລອງອັນຊວນທາງແມ່ນ້ອງອິນເຕີລາວເບິ່ງເດີຊະເດີ. ລອງຊວນເບິ່ງ ຖ້າລາວມາ ໂດຍ ອັນນີ້ຂ້ອຍໄປກິນຢູ່ພຸ້ນ. ໂດຍ ໂດຍເນາະ. ເດ້ ແມ່ນ້ອງນິວ ຊວນແມ່ນ້ອງນິວ ໄປຍ່າງຊວນແມ່ນ້ອງນິວໂລດ. ຊວນໄດ ແມ່ນ້ອງນິວຊິ ກິນບໍ່ຕຳຕີນວ່າຊິ ຕຳຕີນ. ແລ້ວຢ້ານວ່າເພິ່ນຍາກເພິ່ນຫຍັງ ກະຖ້າເດີ ເທື່ອຊິໂທມາດອກເດີຊະເດີ. ໂດຍ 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 ເນາະ ຕິດຕາມຮັບຊົມນຳກັນອີກພຸ້ນແຫຼະ ຢູ່ເຮືອນຢູ່ຊານພຸ້ນບາດນີ້ເນາະ. ກິນບໍ່ຕຳຕີນ. ໄດ້ແລ້ວ ໄດ້ແລ້ວ. ເອີຍ ສາວມືດ ໃຜສອນນີ້ນະ ໃຜສອນນີ້ນະ? ຮະ ເອົາລະ ຄືຢໍ ຊິໄປໃສບັດນີ້? ຮະ ຫາພໍ່ບໍ່? ຫາ ໄອຍັງບໍ່ເຊົາຊ້ຳ ວ່າຊິພາໄປຫຼິ້ນນ້ຳໄປຕຸ້ຍ ໄປລຸງເອີຍ ລູກຮັກແດດ ຢ້ານລູກເປັນບໍ່ສະບາຍ ກໍເລີຍບໍ່ໄດ້ພາໄປເນາະ. ແດດແຮງ ອົດເອົາໄວ້ຮອບໜ້າກໍແລ້ວກັນເນາະ. ໄຜແລ້ວບັດນີ້ ຜູ້ໃດ ໃຊ່ລູກ. ສະບາຍດີ. ສະບາຍດີປ້າລຸງ ໃຊ່ລູກລະ. ຂວດນົມໃຫຍ່ກວ່າຮອດຄົນບາດນີ້. ແດດພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ບໍ່ໄດ້ໄປໃສ ຢູ່ບ້ານຢູ່ເຮືອນຄືເກົ່າເນາະ. ພຸ້ນແຫຼະ ມື້ອື່ນ ຟັງເບິ່ງມື້ອື່ນຊິໄດ້ຂຶ້ນເຊໂປນ ຫຼືບໍ່ ຫຼືແນວໃດເນາະພີ່ນ້ອງ ກໍຊິໄດ້ແຈ້ງຂ່າວອີກເທື່ອໜຶ່ງ ກໍຕອນເຊົ້າໆພຸ້ນແຫຼະພີ່ນ້ອງເນາະ. ຕອນນີ້ກໍພົບພໍ້ກັນຢູ່ເຮືອນກ່ອນເນາະ ມານັ່ງໂອ້ນັ່ງລົມກັບສາວນ້ອຍອິນເຕີເພິ່ນເນາະ. ເມື່ອກີ້ນີ້ກໍທາງບ່າວເຜິ້ງກໍແວະວຽນໄປທາງນາແມ່ຕຸ້ຍເນາະ. ທາງບ້ານເພິ່ນ ເຮືອນເພິ່ນກໍອາກາດເຢັນດີເດ້ພີ່ນ້ອງເນາະ ເພາະວ່າມີຮົ່ມໄມ້ ຮົ່ມມ່ວງ ຮົ່ມຂາມເນາະ. ສ່ວນທາງແມ່ນ້ອງອິນເຕີອອກໄປ ເພິ່ນກໍວ່າບໍ່ໄປເພິ່ນນະເນາະ ມັນແດດເພິ່ນວ່າ ກໍເລີຍຢ່າ ກໍເລີຍບໍ່ໄດ້ໄປເນາະ. ແດດປ່ຽງໆຢູ່ ລູກແຮງເປັນຫວັດຢູ່ນະ ຂີ້ມູກຍ້ອຍຢູ່. ດັດບໍ່ລູກຫຼະ? ຍັງບໍ່ເຊົາເລີຍຂີ້ມູກ. ເອົາລູກຫຼະ ດັດເດີ. ນະ ໃຫ້ເດ້. ເຫື່ອອອກພີ່ນ້ອງເນາະ ຢູ່ເຮືອນກໍຢູ່ບໍ່ໄດ້ເນາະ ອອກຮ້ອນອອກລົນແທ້ໆ ສັງກະສີມັນຕ່ຳພີ່ນ້ອງເນາະ. ບໍ່ວ່າຢູ່ໃສ ຄັນບໍ່ມີຕົ້ນໄມ້ນີ້ມັນຢູ່ບໍ່ໄດ້ເລີຍເນາະ. ນາແມ່ຕຸ້ຍຍັງດີທີ່ວ່າມີຕົ້ນໄມ້ຕົ້ນຕອກຫຼາຍຢູ່ເນາະ ກະຢູ່ຮົ່ມຢູ່ເງົາກະສະບາຍແດ່. ໂອ້ ກະໄດ້ຕັ້ງແຕ່ໄດ້ໄປຊື້ກາເຟນົມກັບໂກໂກ້ປັ່ນໃຫ້ເພິ່ນເນາະ ແລ້ວກະກັບເຂົ້າມາເນາະ ວ່າຊິຊວນບ່າວບຸນສາລະວັນຕຳຕີນໄກ່ກັບແມ່ນ້ອງນິວ ກະທາງແມ່ນ້ອງອິນເຕີບໍ່ອອກໄປ ມັນຮ້ອນແດດເນາະ ຮ້ອນແດດຫຼາຍ ນັ່ງຢູ່ນີ້ກະຊ່ຳອາບນ້ຳເນາະ. ໂອ້ ອ້າວ ຝົນຊິຕົກ. ໃຊ່ລູກຫຼະ ວິນດາໄປເບິ່ງ ແລ້ວ ໃຊ່ເດີ ຈະເອ ສະບາຍດີປ້າລຸງແລ້ວບໍ່? ໃຫ້ໄດ້ສະບາຍດີ ທຸຈ້າໄວ້ ທຸຈ້າລູກຫຼາຍ. ອາດຈະເຈົ້າລູກ ລູກຈະເອົາບໍ່? ຈະເອົາໄດ້ບໍ່? ເອົາ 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 ຄັບ ຄີງຢາກຮ້ອນນີ້ເດ້ພີ່ນ້ອງ ນຳນີ້ເດ້. ຈັບດີກໍເຮີ້ຍ ຈັບ ປັບ ດຸຍ ຕາຕີແມ່ນແລ່ນ. ເອົາລະ ເຮົາຖອນຫາຍໃຈໃຫຍ່ຊະລູກ. ຮຶບ ຄືບໍ່ເອົາລົດເຂັນລູກມາ ແລ້ວກະເອົາປະໃສ່ລົດເຂັນໄວ້. ຂີ້ດິນ ລຸງປັດໄດ້ມື້ເຊົ້ານີ້ ຢາກອັນນັ້ນຢູ່. ເດືອນອອກເດີ. ໂດຍ ໂດຍ ປູໃຫ້ໄກ່ຂີ້ໃສ່ບໍ່? ລາວໃຫ້ລາວລົງເຮືອນລາວກ່ອນແລ້ວ. ເອີ ເຊົ້າໜ້າມືດເດ້ ງົວ ພໍງົວມື້ເຊົ້ານີ້ກໍຂີ້ງົວກອງໃຫຍ່ໄປໜ້ອຍນີ້ເນາະ. ເອົາເຄື່ອງມາປູໃຫ້ລູກ. ບໍ່ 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 ບໍ່ເນາະ ມັນ ພີ່ນ້ອງເນາະ ປູກໍຄືເກົ່າແຫຼະ ມັນເປີດໂລ່ງ ຂີ້ຝຸ່ນເຂົ້າມາຄືເກົ່າເນາະ. ໂອ້ຍເນາະ ມັນບໍ່ສົມມາພາຄວນແລ້ວແນວນີ້ເນາະພີ່ນ້ອງ. ເທນີ້ກໍວ່າອັນນັ້ນ ໂອ້ ເບິດເປັນໝື່ນຢູ່ແລ້ວ ອັນນີ້ກໍໄດ້ ເທຂຶ້ນບັດ ເງິນປ້າຈັກເບິດຈັກໝື່ນ. ເດືອນປາຍບໍ່ເພິ່ນວ່າ ເດືອນປາຍໃຫຍ່ນີ້ ຫານ ຂອງເຮົາຊິເບິດຫຼາຍແຫຼະ ຂະໜາດປູກະເບື້ອງສີຂອງລາວກໍໄດ້ ຂອງເຮົານີ້ເທພື້ນນີ້ກໍເບິດໄປແລ້ວນີ້ ປູນ 10 ກວ່າກະສອບນີ້ ຄັນຊິບໍ່ເລີຍເນາະ. ຕ້ອງເທພື້ນກ່ອນບໍ່ ຈັ່ງ ໝໍ້ກະເທແລ້ວເນາະ ເອົາບໍ່ເທມັນກະແຕກຍຸບຍິບໄປແລ້ວ. ໃຫ້ມັນກອຍປູນແລ້ວກະມາເຍາະໆໆ ແລ້ວກະ ໂອ້ຍ ເນາະ ເສັດແລ້ວເຂົາກະບໍ່ມີວິສະວະກອນເລີຍເຮີ້ຍ ເນາະ. ເອີ ເຂົາບໍ່ຮຽນລະວິສະວະກອນນັ້ນ ລູກຍັງຮູ້. ໂອ້ຍ ຈະໄດ້ລະ ແລງຈະກິນຕຳຕີນໄກ່ ກິນຕີນໄກ່ອີກເນາະ. ໂອ້ຍ ດິນຮົ່ວເລີຍ. ເອົາເນາະ ຕີນໄກ່ ຟ້າວແດ່ພີ່ນ້ອງເນາະ ຢ້ານນ້ອງອິນເຕີຍາດເວົ້າເນາະ ຂາຕັ້ງກ້ອງກໍບໍ່ມີພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ ມັນສັ່ນຢູ່ເນາະ. ບໍ່ໄດ້ໄປໃສຊະລູກຫຼ້າ ບໍ່ໄດ້ອັບໂຫຼດຄລິບຫຍັງມາໃຫ້ປ້າລຸງເບິ່ງເລີຍຊະເນາະ ລຸງເນາະ. ຈັກຊິໄປໃສພີ່ນ້ອງເອີຍເນາະ ໄປກະໄກເດ້ 70-80 ຫຼັກ ເຂົາໄປອອກໄປຂ້າງນອກກໍໄດ້ເນາະ. ແຖວບ້ານເນາະກະບໍ່ມີຫຍັງໃຫ້ໜ້າ ໃຫ້ພີ່ນ້ອງໄດ້ຮັບໄດ້ຊົມຊ້ຳເນາະ ມີແຕ່ຖ່າຍຢູ່ຄອບຄົວເຮືອນ. ໄດ້ລະ ມານຳພໍ່ບໍ່? ແລ້ວເນາະ ພໍ່ບໍ່ໃຫ້ມັນຂາດເຂີນ. ໄດ້ລະ ມານຳພໍ່ບໍ່? ກະໄປເຊໂປນກະຫຼາຍມື້ເຕີບຢູ່ ເພື່ອລາວຊິໄປກະ ຖ່າຍຢູ່ເຮືອນຖ້າລູກເນາະ ຖ້າລູກສາວຖ້ານີ້ເດ້ເນາະ. ນາງເອກກໍຢູ່ນີ້ເນາະ. ນາງເອກບໍ່ນີ້? ຊ່ອງປະຈຳຊ່ອງບ່າວເຜິ້ງໄດ໋ນີ້. ໃຊ່ລະ ກິນນະຜາ ແວະເດ້ຊະ. ແມ່ບໍ່ໃຫ້ກິນເບຍ ຢູ່ຊື່ໆ ດຽວຊິຕິດ. ຕິດແລ້ວ ຊິນອນຈັ່ງໃຫ້ກິນ ຊິນອນຈັ່ງໃຫ້ດູດ. ເຫັນລູກກິນຜາແລ້ວເຂັດແຂ້ວນຳ. ໃຊ່ລະ ແຊບບໍ່? ຕາເຊັດໂມກເລີຍ ຕາເຊັດໂມກ. ເຮັດໄຖໄວ້ໃສບາດນີ້? ຮ້ອນອ້າວ ໂອ້ ຝົນຊິຕົກອີກບໍ່ມື້ຄືນນີ້? ຈັກວ່າ ຄືນກ່ອນນີ້ຝົນຕົກ. ພີ່ນ້ອງປ້າລຸງເພິ່ນໄດ້ອຶ່ງໄດ້ກົບຢູ່ບໍ່ເນາະ? ໂອ້ ລົດເຖົ້ານີ້ເຫັນເພິ່ນແກ່ໄມ້ຕະຫຼອດໆ ເດ້ ລົດເຖົ້ານີ້ໄດ໋. ແກ່ມາເຮັດຖ່ານນັ້ນ. ແມ່ນບໍ່? ໄມ້ ໄມ້ນີ້ເນາະ ໄມ້ຈິກບໍ່? ໄມ້ອັນ ເພິ່ນມາເຮັດຖ່ານຊື່ພີ່ນ້ອງເນາະ ເຜົາຖ່ານ. ເພິ່ນຊິໜ້າຊິຕັດແຕ່ໃນນາເພິ່ນ ມັນກໍເພິ່ນເຮັດນະ ສາວອິນເຕີເພິ່ນ ນອນຫຼິ້ນຫູອຽງຄອແທ້ລະ ເຫັນແຕ່ອີຕົ້ນແດ່ບໍ່? ນອນກິນຫຍັງກໍຕື່ນນະ. ໜ້າລະແง้ມຢູ່. ມັນຮ້ອນບໍ່? ເບິ່ງລະເບິ່ງ ເປີດພັດລົມແຮງຮ້ອນ. ອ້າວ ໄດ້ມັນດູດອາກາດມາພີ່ນ້ອງເນາະ. ເອົາໄປເດີນໜ້າບ້ານຮອດຮິມທາງຂອງໃຜຊັ້ນ? ເຮືອນລາວນີ້ເດ້. ບໍ່ແລ້ວຮອດຖະໜົນນີ້ນະ. ເອີ ເຮືອນລາວ ເດີນເຮືອນລາວເບິດ. ລາວອາໄສໃຫ້ຢູ່ຊື່ເນາະ. ເຂົ້າລາວໄດ້ນີ້ແຕ່ພາໄປ. ສົມມຸດລາວກັ້ນຮົ້ວໄວ້ນີ້ ນີ້ກໍຮຽບຮ້ອຍເນາະ. ຮຽບຮ້ອຍ ໂຕທາງເຂົ້າ. ຊິໄດ້ ເອົາ ກໍໄດ້ທ່ຽວພີ້ ເອົາ ກໍໄດ້ພີ້ ຊ່ອງນີ້ເນາະ. ແຕ່ວ່າຂອງເຈົ້ານີ້ຮອດຮົ້ວນີ້ບໍ່? ບໍ່ ຮອດແຕ່ທາງເຮືອນເຮົານີ້ລະ. ເອົາ ບັດຮອດດິນສົນຮົ້ວນີ້ ເຈົ້າຈົ່ງໄວ້ທາງບໍ່? ທາງແຖວເຮືອນຕູ້ພິນນີ້. ຄັນບໍ່ທ່ຽວນີ້ມີແຕ່ເອົາເລົ້າອອກ ແລ້ວກະຈົ່ງສົນພຸ້ນເນາະພີ່ນ້ອງ. ນີ້ແຫຼະ ເອົາເລົ້າ ເປັນດິນຕາບອດຊະ. ຄອກໄກ່ ຄອກໄກ່ຂອງປ້າຕຶ. ມ້າງຂອງລາວກໍບໍ່ໄດ້ເນາະ. ແລ້ວກໍໃຫ້ລາວລົງໄປເຮືອນລາວພຸ້ນແຫຼະເນາະ. ແຕ່ຊິອອກໄດ້ ເຈົ້າຊິປີນຮົ້ວອອກບໍ່ຊະ? ທີ່ເຫັນລາວວ່າ ແລ້ວຍັງຊິເອົາລົງຢູ່. ໄປກາລາວກໍໄດ້. ກໍໃຫ້ຢູ່ນີ້ແຫຼະເນາະ. ໄດ້ແຫຼະ. ເວົ້າເຖິງພາຍພາກໜ້າຫັ້ນນະ ແບບວ່າ ສົມມຸດວ່າມື້ໃດມື້ໜຶ່ງເພິ່ນນັ້ນຢາກປິດທາງຊະ ເວົ້າງ່າຍໆຊະເນາະ ເພິ່ນຢາກເຮັດຮົ້ວເນາະ. ໂອ້ຍ ເວົ້າໃຜຊິເວົ້າໄດ້ເນາະ ເວົ້າ ເວົ້າລາວຊິປິດໄປແນວໃດນະ ປິດໄປແບບ ປິດກໍປິດທາງຊິ ປິດແນວໃດ ປິດ ມັນກໍເປັນທາງຂອງໝູ່ບ້ານນະ ມັນບໍ່ໄດ້ເປັນນີ້ນະ. ແມ່ນຢູ່ເດີ່ນເຈົ້າຂອງກໍ ແຕ່ວ່າດິນນີ້ຂອງເພິ່ນເນາະ. ປິດເພື່ອຫຍັງຫັ້ນນະ? ຢ້ານວ່າຄົນອື່ນມາຊື້ດິນລາວນະເນາະ ເວົ້າເຜື່ອໄວ້ນີ້ພີ່ນ້ອງເນາະ. ຊື້ດິນປຶບ ຊື້ເບິດດິນແລ້ວນີ້ ຂ້ອຍຢາກເຮັດໂຮງນ້ຳແຂງຊະ ຕໍ່ໄປສຸດພຸ້ນ ປູກະເທີບຂຶ້ນຫັ້ນນະເນາະ ຮອດພີ້ ບາດນີ້ເຮັດເປັນທາງລົດເຂົ້າມາຊີ້ນະ. ຄັນເຂົານັກກໍເວົ້າບໍ່ໄດ້ ອັນນີ້ແຕ່ວ່າເພິ່ນບໍ່ໄດ້ຄ່ອຍຢູ່ເນາະ. ມີແຕ່ເຮືອນຮ້າງຫຼາຍເທື່ອນີ້ ມີແຕ່ເຮືອນຮ້າງນີ້ຈ້ະ. ຄືນນີ້ບໍ່ໄດ້ມີຄົນຢູ່ເດ້ພີ່ນ້ອງເອີຍ ໃນເຮືອນ ຢູ່ແຕ່ເຮືອນລຸງເຮີມນີ້ກັບອັນເຮືອນເລີຍເຮືອນບ່າວຕຽງໄປນີ້ ເຮືອນໃຫຍ່ເພິ່ນຖັດໄປຫັ້ນ. ເຮືອນບ່າວຕຽງກະເປີດໄຟໄວ້ຊື່ ໆ. ອັນນີ້ກໍເປີດໄຟໄວ້ດອກດຽວບໍ່? ເຮົາບໍ່ໄດ້ເປີດຊ້ຳມື້ຄືນກະ ເປີດ ມືດຊ້ຳ. ຍໍຢູ່ບັດຍາມດຳໄຮ່ດຳນານີ້. ໂອ້ຍ ຍາມໄຮ່ດຳນານີ້ແຮງບໍ່ມີຄົນພີ່ນ້ອງ ງຽບມິດຈີຫຼີຢູ່ເດ້. ແມ່ນ ຕູ້ນານກໍອອກໄປນອນນາແລ້ວນີ້. ຮຽບຮ້ອຍພີ່ນ້ອງເນາະ. ທາງບ່າວເຜິ້ງກໍພຸ້ນແຫຼະ ຊິຮຸບເຂົ້າຮຸບຂອງຂຶ້ນໄປຢູ່ອັນແພຕິນຳຄືເກົ່າແຫຼະ ຈັກໜ່ອຍນີ້ເນາະ. ເນາະ ອິນເຕີເນາະ. ເອົາລູກໄປນຳບໍ່? ອິນເຕີໄປນຳບໍ່ລູກຫຼະ? ໄປບໍ່ລູກ? ໄປເປັນສາວປະຕູນ້ຳບໍ່? ໄປບໍ່ລະ? ແລ້ວກໍແມ່ໄປຈັກ ດຽວເອົາຕົວໃດເລືອກເອົາ ເອົາຕົວໃດເລືອກ ຕົວໃດ. ໄປແລ້ວ ໄປເຮັດງານເຮັດການກະ ຕົວນີ້ ໂອ້ຍ ເຮຍຄັກ ເອົາ ເອົາ ໝູກກັບໝູກ ເອົາລູກໄປນຳກະ ຈັກຊິໃຜຊິເບິ່ງມື້ນີ້ເນາະ ໄປເຮັດງານເຮັດການກະໄດ້. ຕັບເຂົ້າໃຫ້ ໃຊ່ປະ? ເອົາບໍ່ເພິ່ງເອົາລູກບໍ່ ຂ້ອຍຊິເຮັດງານ. ເອົາລູກຢູ່ໃສ? ເອົາ ສົມມຸດວ່າໄປກຸງເທບ ເຈົ້າຊິເອົາລູກບໍ່ ຂ້ອຍຊິເຮັດງານ ເຈົ້າເອົາລູກໄປນຳຫັ້ນນະ. ຢູ່ກຸງເທບພຸ້ນ. ເຫັນວ່າ ເພາະວ່າຂ້ອຍມີງານເກົ່າຂ້ອຍຢູ່ເດ້ ລາວວ່າລາວຊິໃຫ້ເງິນເດືອນຂ້ອຍສ່ຳເກົ່າລາວວ່າ. ເງິນເດືອນກະຢູ່ຫຼາຍປີແລ້ວພີ່ນ້ອງເອີຍເນາະ ລາວກະໃຫ້ຫຼາຍຢູ່ ທັງຄ່າຄອມຄ່າເຂົ້າ ລວມໆແລ້ວກະປະມານ 20,000 ປາຍຢູ່ເດ້. ຫາກເຮົາເກັບບໍ່ໄດ້ຊື່ໆ. ຢ້ານວ່າເຈົ້າ ສົມມຸດວ່າເຈົ້າໄປກະຫາງານໃໝ່ກະຢ້ານວ່າໄດ້ເລີ່ມເງິນເດືອນໃໝ່ ຢ້ານມັນຖືກບັດນີ້. ນັ້ນແຫຼະ ໄປເຈົ້າກໍເອົາລູກຖ້ານະລູກນະ ຢູ່ຫ້ອງຖ້າເດີ ຫ້ອງຖ້າກັບພໍ່ເດີ. ບໍ່ໄດ້ເຢັນດີໆ ພີ່ນ້ອງເນາະ ຢູ່ຫ້ອງ ພາລູກ ບໍ່ແຕກຕ່າງຫຍັງກັບນີ້ ມັນເຢັນແດ່. ນັ້ນແຫຼະ ກໍຄັກແລ້ວດຽວນີ້ເນາະ ອີເຕີເນາະ. ຢູ່ບ້ານກໍຊິໄດ້ນະ ເງິນເດືອນເຈົ້າກໍຍັງບໍ່ອອກຢູ່. ໂອ້ຍ ຍັງໄດ້ ເງິນເດືອນຍັງບໍ່ອອກຢູ່ ໜ້າກໍໄດ້ໃບພິນເນາະ ພີ່ນ້ອງເນາະ ຍັງບໍ່ທັນໄປກອກຊ້ຳ. ໄປເຖິງເນາະ ໄປກອກແລ້ວກໍເພື່ອໄປຫາ ເພື່ອຊິໄດ້ບໍ່ໄດ້ກໍເນາະ ບໍ່ໄດ້ງ່າຍ. ແມ່ນ ໄດ້ຈັກເດືອນແລ້ວນີ້ 3 ເດືອນ 4 ເດືອນແລ້ວນີ້. ຂອງຂ້ອຍກໍຍັງບໍ່ໄດ້ຢູ່ ຍັງບໍ່ຮອດ 100 ຕັ້ງແຕ່ເຮັດມາຍັງບໍ່ໄດ້ເທື່ອຢູ່ພີ່ນ້ອງເອີຍ. ທາງຂອງແມ່ນ້ອງອິນເຕີກະຍັງບໍ່ໄດ້ຈັກເທື່ອ. 64 ບໍ່ຄື 46 ຂອງເຈົ້ານະ. 60 ປາຍນະ ບໍ່ຮອດ 100 ເພິ່ນກໍບໍ່ໃຫ້ຖອນ ເນາະ ແລະ ອົດສູ້ໄປພີ່ນ້ອງເອີຍເນາະ. ຈັ່ງໃດກໍຝາກໃຫ້ປ້າລຸງເປັນອີກກຳລັງແຮງໃຈໃຫ້ອີກແຮງໜຶ່ງກໍແລ້ວກັນພີ່ນ້ອງເນາະ. ຝາກກົດໄລກົດແຊໃຫ້ທັງແມ່ນ້ອງອິນເຕີ ແລະ ບ່າວເຜິ້ງນຳແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ລູກນ້ອຍຕາດຳໆ ເນາະລູກຫຼ້າ. ໃຫຍ່ມາຈັກໜ້ອຍນີ້ຈະໄດ້ເດ້ນີ້ຫາ ໄດ້ລົດພໍ່ກັບແມ່ຫາເງິນກໍບໍ່ເປັນຊ່ຳບາດນີ້ພີ່ນ້ອງເອີຍ. ດຽວຊິພາເພິ່ນຂຶ້ນໄປກຸງເທບພຸ້ນແຫຼະ ບັດນີ້ເປັນຊາວກຸງເທບເລີຍລູກເອີຍເນາະ ນະ. ຢ້ານອັນໄປເຮັດວຽກເຮັດງານກໍຢ້ານເຖົ້າແກ່ເພິ່ນບໍ່ໃຫ້ອັນເອົາລູກໄປຢູ່ໃນຮ້ານຫັ້ນນະພີ່ນ້ອງເນາະ. ແມ່ນຢູ່ ໂອ້ ຮ້ານຂ້ອຍລີດຜ້າປວດໆຢູ່ ຢ້ານວ່າຝຸ່ນຫຼາຍນະ ເນາະ. ຄັນວ່າເອົາໄປຢູ່ໄດ້ນີ້ກໍຄືຊິສະບາຍຢູ່ເນາະ ຝາກໄວ້ແຖວນັ້ນແຫຼະ ຢູ່ແພລາຕິນຳກໍເດັກນ້ອຍອັນໃຫຍ່ນະຫັ້ນກໍຫຼາຍຄົນແລ້ວເດ້ພີ່ນ້ອງເອີຍ ຕາມທີ່ວ່າເພິ່ງເຫັນເນາະ. ບ່າວເຜິ້ງກໍເປັນຄົນແພງເດັກນ້ອຍແຫຼະ ເດັກນ້ອຍມາກໍເອົາເຂົ້າຕົ້ມຂະໜົມໃຫ້ເນາະ ມີທັງນ້ອງໄອ້ ນ້ອງແອວ ແລ້ວກະອັນຊື່ຫຍັງກໍເຮີ້ຍ ອາເຕ້ ອາເຕ້ບໍ່ ແລ້ວກະນ້ອງອາເຕ້ເນາະ ຜູ້ຊາຍ ເພິ່ນເປັນຕາແພງ ໄດ້ມາຢູ່ໃນຮ້ານນັ້ນ ມາກິນມານອນຢູ່ຫັ້ນ ໂດຍ ເປັນຄົນບ້ານເຮົາເບິດ ແມ່ນ ເປັນຄົນບ້ານເຮົາໃນຫັ້ນ ແຕ່ວ່າເພິ່ນໄດ້ຜົວຝັ່ງໄທຫັ້ນນະເນາະ ແລ້ວເພິ່ນກໍເລີຍ ໄປນຳ ລ້ຽງລູກໄປນຳ ມີໃບແຈ້ງເກີດລູກຢູ່ຫັ້ນເນາະ ເພິ່ນກໍລ້ຽງລູກຢູ່ຫັ້ນຫັ້ນນະ ກໍດີນະ ເພາະອັນ ໂດຍ ຢູ່ຮ້ານເພິ່ນກໍໃຫ້ລ້ຽງເດັກນ້ອຍໄດ້ເນາະ ໂດຍ ແຕ່ຮ້ານທີ່ຊຸຂ້ອຍເຮັດນີ້ບໍ່ຮູ້ຄືກັນເນາະ ນີ້ ຄັນດີແທ້ມື້ນີ້ ເຊົາແລ້ວບໍ່ ເປັນໄຂ້ບໍ່ລູກ? ເຊົາແລ້ວ ມາຫວ່າງເວັນນີ້ໂລດ ລູກໄປຊູໂລດ ຄີງເພິ່ນດາດຕຽດໆ ພີ່ນ້ອງ ຄີງເພິ່ນຮ້ອນ ຄີງຮ້ອນແລ້ວ ມື້ເຊົ້ານີ້ແອບໆ ຢູ່ຍາກ ຄັນວ່າມື້ໃດເພິ່ນອັນບໍ່ເປັນຫຍັງເດັດຕົ້ນໂຕເພິ່ນນະ ຫຼິ້ນຢູ່ ຫຼິ້ນນີ້ ໂອ້ຍ ພີ່ນ້ອງ ຄັນຢູ່ຄືໄກ່ນີ້ ຫາຖົງມາໃສ່ໄປ ຢາກ ບໍ່ໄດ້ໃສ່ແພມເພີດໃຫ້ເພິ່ນ ກາງເວັນມັນຮ້ອນ ຂໍແວ່ກັນ ເອົາມາ ເອົາມາ ຂີ້ມູກຄືເຍອະໂດດ ທາງແມ່ກໍຊິໄປປະຈຸກກະດຸຍໄວ້ ອີ່ ຕາຕີເລີຍ ໄປແມ່ບໍ່? ບາຍບາຍ ບາຍບາຍ ບາຍບາຍຊິລູກ ໄປເລີຍຊະ ໄປລະ ໄປແລ້ວພີ່ນ້ອງເອີຍເນາະ ປະໃຫ້ລູກເພິ່ນຢູ່ກັບພໍ່ ບໍ່ເປັນຫຍັງດອກເນາະລູກເນາະ. ເບິ່ງເດີ ຂັບລົດຂັບລາງໄປໄວ ເປີດກະແຈກໍບໍ່ເປັນຊ່ຳນາ ເບິ່ງນີ້. ເບຣກຫຼັງຢາກຕິດໜ້ອຍໜຶ່ງເດີ. ໂອ້ ໄວລຸ້ນແທ້ອັນນີ້. ໂອ້ ກອງໄຟກໍຢຽບບາດນີ້. ໄວລຸ້ນຊົງເຊງເນາະ. ແມ່ໄປປະເດີລູກ ເດີ ເດີນີ້ ເດີ ເດີ ແມ່ຈະໄປປະແລ້ວ. ສະບາຍເນາະລູກເນາະ. ໄປ ທາງເຮົາກະສະບາຍດີປ້າລຸງເວີຍເນາະ. ເນາະ ສຳລັບຄລິບນີ້ກໍລາກ່ອນເນາະ ພໍ້ກັນຄລິບໜ້າ. ລາແລ້ວເນາະ ສະບາຍດີ.